ໃຜທີ່ບອກວ່າຂ້ອຍໃສ່ຮ້າຍປ້າຍສີພາກລັດ ສໍ້ໂກງເນາະ ຢາກຮູ້ລະວ່າສໍ້ໂກງແບບໃດເນາະ ໄປຖາມ ສສ ສອງທ່ານນີ້ເລີຍ ໄປຖາມເລີຍເນາະ. ແກ້ໄຂທັນເວລານີ້ ແຮ່ງຊິກວດພົບຫຼາຍ ເຮົາແຮ່ງຊິເຫັນງົບປະມານແຜ່ນດິນເສຍຫາຍຫຼາຍທີ່ສຸດ. ແຕ່ວ່າການເກັບກູ້ຄືນມານີ້ມັນຍາກຫຼາຍເດ້ ເພາະວ່າ ການສໍ້ລາດບັງຫຼວງໃນລັດເຮົາຍັງເປັນເລື່ອງປົກກະຕິເກີນໄປໂພດ ເພາະວ່າມັນມີໝົດທຸກໝ່ອງ ທຸກລະດັບ ທຸກຊົນຊັ້ນ ທຸກຕຳແໜ່ງ ທຸກຂົງເຂດ. ໃຜທີ່ບອກວ່າບໍ່ກ່ຽວກັບພວກເຮົາ ມັນບໍ່ກ່ຽວຈັ່ງໃດເນາະ? ເຈົ້າລືມໄປແລ້ວບໍ່ວ່າປະຊາຊົນລາວນີ້ມີສິດເປັນເຈົ້າປາກເວົ້າຂີດຂຽນເນາະ? ເຖິງວ່າເຈົ້ານີ້ບໍ່ກ່ຽວກັບການເມືອງ ແຕ່ການເມືອງມັນກ່ຽວກັບພວກເຈົ້າເນາະ, ກ່ຽວກັບປາກທ້ອງຂອງພວກເຈົ້າ, ກ່ຽວກັບຊີວິດການເປັນຢູ່ ອະນາຄົດຂອງລູກພວກເຈົ້ານັ້ນແຫຼະເນາະ ວ່າມັນຊິເປັນຈັ່ງໃດເນາະ, ມັນກໍຂຶ້ນກັບການເມືອງນີ້ແຫຼະເນາະ. ເບິ່ງເອົາເດີ ໃຜທີ່ບອກ ປະເທດທີ່ ບອກໃຫ້ຂ້ອຍນີ້ກັບບ້ານໄປຕໍ່ຕ້ານລັດຖະບານທີ່ປະເທດລາວ. ປະເທດລາວນີ້ເປີດໃຫ້ມີພັກຝ່າຍຄ້ານແລ້ວແມ່ນບໍ່? ຊິເວົ້າຫຍັງຫັ້ນຄິດກ່ອນເນາະ. ກົດໝາຍບ້ານເຮົານີ້ມັນໂຄດປ່າເຖື່ອນ ປາບປາມຄົນທີ່ຄິດເຫັນຕ່າງ. ເຈົ້າບໍ່ຕ້ອງໄປຫ່ວງອຳນາດອີ່ຫຍັງຂອງເຂົາດອກເນາະ, ເຈົ້າຫ່ວງໂຕຂອງເຈົ້າຫັ້ນເອງເນາະ, ຫ່ວງລູກຂອງເຈົ້າຫັ້ນ ຮຽນຈົບມາແລ້ວຊິມີວຽກເຮັດບໍ່ ມີງານຮອງຮັບບໍ່ເນາະ. ຈັກໜ້ອຍນີ້ເຂົາຕາຍໄປເນາະ ກະລູກເຂົາກໍຊິມາຂຶ້ນມາຄອງອຳນາດຄືເກົ່າ, ສູເຈົ້າກໍຊົມເຊີຍແທ້ແມ ຊົມເຊີຍໂລດເນາະ, ຊົມເຊີຍຢູ່ໃນປະເທດເຈົ້າ. ສະບາຍດີນະບ່າວເສືອ ຈັ່ງໃດສະບາຍດີ? ຈະເວົ້າເຮົາກໍຊິເວົ້ານຳເນາະ ອັນເລື່ອງບັດນັ້ນບ່າວ ອັນນັ້ນເລື່ອງອັນທ້າວຂຽວຫັ້ນ ເດັກນ້ອຍຮູ້ເທົ່າບໍ່ເຖິງການກໍແມ່ນ ແລ້ວກໍມີຄົນມີບັກເສບຍົງ ແລ້ວກໍມີບັກກະຢູ່ອັນ ບັກຂີ້ຊາໃຫຍ່ຢູ່ເທັກຊັດອັນນັ້ນ ບັກໜຸ່ມສີໄຄ ແລ້ວກໍອີບີແມ່ຈ້າງຫັ້ນໜຶ່ງຫັ້ນນະ ແລ້ວກໍມີໝາກໜຶ່ງຢູ່ໄທຫັ້ນ ແລ້ວກໍມີແອັດມິນຫັ້ນໜູນຫຼັງມັນຫັ້ນນະ. ຈັ່ງໃດມັນກໍຕາຍຢູ່ແລ້ວ ບັກຂຽວເຂົາເອົາມັນໄວ້ດອກ ລັດຖະບານລາວເພິ່ນນຳແລ້ວ ເຂົາບໍ່ເອົາໄວ້ດອກ ບັກອັນນີ້ຫັ້ນ ໃດມັນກໍຕາຍຢູ່ແລ້ວ. ເຈົ້າເຕືອນໄປກໍດີແລ້ວນະບ່າວເອີຍ ເຕືອນໄປຊັ້ນແຫຼະ. ຜູ້ເປັນຕາໜ່າຍເນາະ ບ້ານເມືອງເຮົາພຽງເປັນຈັ່ງຊັ້ນເນາະນະບ່າວ. ມັນເປັນນຳພວກກູ້ຊາດຢູ່ເມການີ້ ຢູ່ບັກທອງນະ ເມື່ອວັນນັ້ນບັກທອງຂ້ອຍເວົ້າ ບັກດອນວິກນັ້ນ ບັກດອນວິກ ເຄີຍເຫັນບໍ່ ໃຜມັນເວົ້າຫຍັງດອນນີ້ ແລ້ວກໍບັກສຸນທະລາຢູ່ແຄນາດາຫັ້ນ ບັກເຖົ້າ. ພະເຈົ້າຫາກຊິລົງໂທດມັນບໍ່ເສືອເອີຍ ພວກນີ້ພວກກໍ່ກວນ ພະເຈົ້າຊິລົງໂທດມັນພວກນີ້ນະ ທີ່ມັນກະດອກກະເດຍຊະ. ມັນມີຄົນໄທອີກຜູ້ໜຶ່ງໃດ ອັນມີຄົນລາວຜູ້ໜຶ່ງໃດນະ ບ່າວເສືອຢູ່ໄທ ອີຫຍັງກໍ ຂາວໆນ້ອຍໆຫັ້ນນະ ມັນຊື່ແອັດມິນຄືກັນແຫຼະ ແມ່ນຫຍັງອີກ ແລ້ວກໍດ່າມື້ເຊົ້ານີ້ ດ່າລັດຖະບານບ້ານເຮົານະ. ໂອ້ ຊີ້ແລ້ວເພິ່ນຈັ່ງເວົ້ານະບ່າວເອີຍ ນາແລ້ວຂ້າຄວາຍເຖິກ ເສິກແລ້ວຂ້າຄົນຫານ ດຽວນີ້ຫັ້ນນະ ພຽງກະດອກກະເດຍ ແຕ່ຄົນຊື່ໆ ຄືບັກເສືອ ຄືອັນນັ້ນ ບັກອັນນັ້ນ ຂໍໂທດ ບັກອັນນາກໍ ບັກຂຽວຫັ້ນນະ ມັນຈັ່ງໃດ ມັນໄປຫາກ້າເວົ້າສ່ຳນັ້ນ ມັນດ່າເຈົ້ານາຍເມືອງລາວ ຈັກແມ່ນຫຍັງໃດ. ໂອ້ຍ ໂທຫານະ ອັດສຽງໄປຫານະບ່າວເສືອກ່ອນນະ ໃຫ້ລາວແກ້ໄຂວ່າ ຍັງແຕ່ບັກທອງ ເຫັນໝໍເວົ້າເລື່ອງບັກອັນນີ້ນະ ເລື່ອງບັກຂຽວນີ້ນະ ເຖົ້າອັນເມືອງແຄນາດາຫັ້ນກໍເວົ້າແລ້ວ ແລ້ວກໍບັກອັນ ບັກຂີ້ຊາໃຫຍ່ຢູ່ອັນແຄນາດານັ້ນ ບັກໜຸ່ມສີໄຄນັ້ນ ໄປເຟສບຸກກັບຂ້ອຍແຕ່ກີ້ນີ້ ຂ້ອຍລັອກຫົວມັນອອກ ບັກອັນເວົ້າໃຫຍ່ ຂ້ອຍບໍ່ມັກມັນ ເອົາຂຶ້ນບັກທອງ ກໍປະລິນຍາຮູ້ຈັກຂີ້ຖອກມັນແຫຼະ ບັກທອງນະ ມັນບໍ່ມີຫົນທາງໄປ ບັກທອງນະ ມັນມານີ້ມັນເຊີຫາບ້ານຂ້ອຍ ມັນກໍມາບໍ່ໄດ້ ພວກນ້ອງຂ້ອຍຈະຂ້າຫົວມັນ. ມັນໄປຍົວະບັກອັນນີ້ ບັກກະງູ ບັກຂຽວໃນດ່ານັ້ນ ເຂົາຈະໄປຂ້າແລ້ວ ບັກຂຽວເຂົາບໍ່ເອົາໄວ້ດອກ. ມັນຍັງບໍ່ຮູ້ຈັກເມືອງລາວ ໄປເວົ້າມາລ່ຳມາລອຍ. ເມືອງລາວເຮົາດີກວ່າໄທຫ້າເທື່ອພຸ້ນ. ແຂກຕ່າງປະເທດເຂົາໂດດມັກເມືອງລາວເຮົາຄືຫຍັງນີ້ນະ. ບ້ານເຮົາມັນປອດໄພ ໄປຫຼິ້ນກໍບໍ່ມີອາເມລິກາຕາຍ ອັງກິດກໍບໍ່ຕາຍ. ຈະວ່າຄົນອັງກິດບໍ່ ຄົນອອສເຕຣເລຍ ຄົນນັ້ນນະ ປະເທດອັນເຈີແມນບໍ່ ຄົນອັນສະວີເດັນ ເຂົາໄປຕາຍຢູ່ບ້ານເຮົາເທົ່າໃດ ເຂົາໄປຕາຍຢູ່ເມືອງໄທເທົ່າໃດ ຈະວ່າ ນອນນຳເຂົາແລ້ວກໍຂ້າເຂົາ ເອົາປືນຈີ້ເຂົາໂຕນລົງດອກໂຮງແຮມ. ບ້ານເຮົາບໍ່ມີຫຍັງຊັ້ນໃດນະບ່າວເອີຍ ບ້ານເຮົາປອດໄພໃດ. ລັດຖະບານເຮົາກໍມີດີຫຼາຍຢ່າງຢູ່ ບ້ານຈະອອກຈະເພິ່ນຫຼາຍ. ມັນບັກອັນນີ້ມັນຖືກເຂົາຍົວະ ມັນບັກຂຽວນີ້ພຽງກະດອກກະເດຍແທ້ໆ ບັກອັນນີ້ນະ. ເຈົ້າຜູ້ເວົ້າໄດ້ເວົ້າອອກໄປນີ້ ໃຫ້ໄອ້ລໍຫັ້ນເວົ້ານະບ່າວ ໃຫ້ໄອ້ລໍລະເວົ້າອອກໄປ. ອີ່ຕຸນກໍຈະເອົາໄປຂ້າຖິ້ມດອກ ບັກອັນນີ້ນະ ຄືບັກອັນນັ້ນ ບັກແຄນນັ້ນນະ. ເວົ້າໄປແດ່ນະບ່າວເອີຍ ເວົ້າໄປແດ່ ອີ່ຕົນເດັກນ້ອຍມັນບໍ່ຮູ້ຈັກຫຍັງ ບັກອັນນັ້ນ ບັກຂຽວ ຮູ້ເທົ່າບໍ່ເຖິງການ. ອັນວ່າເວົ້າອອກໄປນີ້ ບໍ່ຈັກກັບພວກອັນອີບອກອີບີຫັ້ນ ມັນຍົວະໃຫ້ຕາຍ ຍັງບໍ່ຮູ້ຈັກ. ອີບີ ບັກທອງ ບັກສຸນທອນຫົວລ້ານຢູ່ແຄນາດານັ້ນນະ ບັກເທບຍົງນັ້ນນະ ເຂົາຍົວະໃຫ້ ແລ້ວກໍບັກແອດມິນຢູ່ໄທຫັ້ນ ມາຍົວະມັນເວົ້າ ອັນບັກອັນນີ້ຫັ້ນນະ ມັນກໍເວົ້ານະ ບ່າວຜູ້ເວົ້າໄດ້ນະ ບ່າວເວົ້າແດ່ ເວົ້າອອກໄປ ອີ່ຕົນພວກລຸ້ນນ້ອຍເຂົາບໍ່ຈັກອີ່ຫຍັງ ພວກເຂົາຮູ້ເທົ່າບໍ່ເຖິງການນະ ບ່າວເອີຍ ອີ່ຕົນເຂົາ ໂພດເຂົາແດ່ເຈົ້ານະ ເອົາໃຫ້ໄອ້ລໍຫັ້ນ ພັກໃຫ້ໄອ້ລໍອອກໄປເວົ້າໃສ່ເຂົາແດ່. ເລື່ອງເຈົ້ານາຍເມືອງລາວ ເຮົາບໍ່ມີສິດໄປກ້າວກ່າຍດອກນະບ່າວເອີຍ ເຮົາບໍ່ແມ່ນເປັນນາຍົກ. ຄຳວ່າເຂົາເຮັດບໍ່ດີອີ່ຫຼີ ລັດຖະບານອາເມລິກາເຂົາຈັດການເອງເຂົາດອກ ເຮົາບໍ່ຕ້ອງໄປເຮັດຫຍັງດອກເຮົານະ. ເຂົາຮູ້ຈັກສານໂລກເພິ່ນມີ ບັດວ່າການສຶກສາສູງແທ້ໆ ຄືບັກເທບຍົງກັບບັກທອງນັ້ນ ກັບອັນນັ້ນເຖົ້າອັນສຸນທອນນັ້ນ ທ້າວລີເບກກັບອັນນາຍົກລາວພຸ້ນ ເຖົ້າອັນນັ້ນນະ ທ້າວສຸນທອນຫົວລ້ານເຈົ້ານັ້ນ ທ້າຮອດລີເບກກັບນາຍົກລາວ ພາສາອັງກິດນັ້ນນະ ຊິໄປຫຍັງຮອດເມືອງລາວ ບັກສຸນທອນ ເຖົ້າສຸນທອນນັ້ນ ມາລີເບກກັບຂ້ອຍນີ້ນາ ເດີ ພາສາອັງກິດນັ້ນ ເຖົ້ານັ້ນຫັ້ນນະ. ໂອ້ຍ ຮາກຂ້ອຍຊິອອກ ຢ່າເວົ້າເດີ ດາວາວເດີ ອີ່ຕົນເດັກນ້ອຍ ຄົນລຸ້ນຫຼັງເຂົາຊິໄປຖືກລໍ້ລົມ ຖືກຂີ້ຍ້ອງ ເຂົາຈະໄປຂ້າຖິ້ມຢູ່ລາວຈັກໜ່ອຍ ຈະເບິ່ງໂລດນີ້ນະ. ຈະເຫັນແລ້ວບໍ່ ອອກຄລິບມື້ເຊົ້ານີ້ ເຈົ້ານາຍເພິ່ນຊິຮ້ອງຄືນໃດ ພວກອັນເຮັດການຕ່າງດ້າວຢູ່ເມືອງລາວ ເພິ່ນຊິຮ້ອງຄືນມາລາວຄືນ ເຫັນບໍ່ ເບິ່ງແລ້ວບໍ່ ຄລິບມື້ເຊົ້ານີ້ນະ ເຫັນບໍ່? ແຄ່ຍັງອາໄສເຈົ້າເດີນະບ່າວເດີ ເປັນຄູ່ປາກຄູ່ເວົ້າ ຄວາມສະຫຼາດຫຼັກແຫຼມເຈົ້າກໍຫຼາຍ ເຈົ້າກໍຢູ່ເມືອງນອກແດ່ ກໍມັນນັ້ນນະ ອອກຂ່າວໄປໃຫ້ເຂົາເວົ້າເຂົາຮູ້ແດ່ ເຂົາຖືກເປົ່າຫູຕົວະຫັ້ນນະ. ອີ່ຕົນເຂົານີ້ ເຂົາລຸ້ນເດັກນ້ອຍລຸ້ນນີ້ ເຂົາບໍ່ຮູ້ຈັກ ເຂົາກໍເລີຍເວົ້າຕາມຖືກຄາລົມ ຖືກຂີ້ຍົວະຂອງພວກເມືອງນອກ ເປັນຕາໜ້າສົງສານເຂົາ ຖືກພໍ່ ລູກໃຜຫຼານໃຜ ພໍ່ແມ່ກໍບໍ່ແຮັບປີດອກ ຈັ່ງຊີ້ ລູກກໍເປັນຈັ່ງຊີ້ຫັ້ນນະ. ເຈົ້າຜູ້ເວົ້າໄດ້ ຢ່າມີຢູທູບ ເຈົ້າເວົ້າອອກໄປໂລດນະບ່າວ ເວົ້າອອກໄປໂລດ. ຂອບໃຈເດີນະບ່າວເດີ ພະເຈົ້າຄຸ້ມຄອງເຈົ້າເດີນະບ່າວເດີ. ໂອເຄ thank you ເດີ.